ທ່ານ ວລາດີເມຍ ປູຕິນ ແລະ ທ່ານ ສີຈິ້ນຜິງ ພົບປະສອງຝ່າຍຮັດແໜ້ນສາຍພົວພັນສອງລັດຖະບານ. ວັນທີ 20 ພຶດສະພາ 2026 ນີ້ ທີ່ນະຄອນຫຼວງປັກກິ່ງ ໄດ້ມີການຈັດພິທີຕ້ອນຮັບທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍຢ່າງສົມກຽດ ໃນໂອກາດທີ່ເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຢ່າງເປັນທາງການ. ໂດຍການຢ້ຽມຢາມໃນຄັ້ງນີ້, ທ່ານ ສີຈິ້ນຜິງ ປະທານປະເທດແຫ່ງ ສປ ຈີນ ໄດ້ໃຫ້ການຕ້ອນຮັບໃນຖານະແຂກກິດຕິມະສັກລະດັບສູງສຸດຂອງລັດຖະບານ, ພ້ອມທັງນຳພາກວດແຖວທະຫານກອງກຽດຕິຍົດ ກ່ອນທີ່ຜູ້ນຳທັງສອງປະເທດຈະເຂົ້າຮ່ວມການພົບປະເຈລະຈາລະດັບສຸດຍອດສອງຝ່າຍ ຢູ່ທີ່ມະຫາສາລາປະຊາຊົນ. ທ່ານ ປູຕິນ ກ່າວໃນຊ່ວງເປີດການພົບປະວ່າ ສາຍພົວພັນຣັດເຊຍ-ຈີນໃນປັດຈຸບັນ ແມ່ນຢູ່ໃນລະດັບສູງສຸດເປັນປະຫວັດການ, ໂດຍທັງສອງຝ່າຍມີເຈດຕະນາຮ່ວມກັນໃນການຂະຫຍາຍການຮ່ວມມືທາງດ້ານເສດຖະກິດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ຜູ້ນຳຣັດເຊຍຍັງລະບຸຕື່ມວ່າ ການເປັນຫຸ້ນສ່ວນຍຸດທະສາດລະຫວ່າງສອງປະເທດ ມີບົດບາດສຳຄັນຕໍ່ສະຖຽນລະພາບຂອງລະບຽບໂລກ, ພ້ອມທັງຢືນຢັນວ່າ ຣັດເຊຍພ້ອມທີ່ຈະເຮັດໜ້າທີ່ເປັນຜູ້ສະໜອງພະລັງງານທີ່ໜ້າເຊື່ອຖືໄດ້ ທ່າມກາງສະພາບຄວາມເຄັ່ງຕຶງທີ່ຍັງຟົດເດືອດຢູ່ໃນພາກພື້ນຕາເວັນອອກກາງ. ການຢ້ຽມຢາມ ສປ ຈີນ ຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍໃນຄັ້ງນີ້ ມີຂຶ້ນທ່າມກາງໄລຍະເວລາທີ່ທົ່ວໂລກກຳລັງຕິດຕາມເບິ່ງຄວາມເຄື່ອນໄຫວຂອງສອງມະຫາອຳນາດຢ່າງໃກ້ຊິດ, ໂດຍບັນດານັກວິເຄາະເບິ່ງວ່າ ການຮັດແໜ້ນຄວາມສຳພັນໃນຄັ້ງນີ້ ເປັນການສົ່ງສັນຍານທາງດ້ານພູມສາດການເມືອງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ການດຸນອຳນາດໂລກໃນໄລຍະຕໍ່ໜ້າ.